ໃນຂ່າວປະເສີດນັ້ນ ເຮົາບໍ່ໜ້າອາຍເລີຍ ເມື່ອເຮົາຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ. ໜຶ່ງ ຄືໄດ້ຮັບຄວາມລອດພົ້ນ, ລອດພົ້ນຈາກບຶງໄຟນະລົກເຂົ້າສູ່ສະຫວັນ ຄືຊີວິດຫຼັງຄວາມຕາຍ. ສອງ ລອດພົ້ນຈາກຜີມານຊາຕານ, ຈາກຄຸດຜີປີສາດ, ຈາກຄວາມເຈັບປ່ວຍ, ຈາກການສາບແຊ່ງ, ຈາກວິນຍານທີ່ເຊື້ອສາຍ, ຈາກໂລກໄພໄຂ້ເຈັບ ແລະ ກໍຈາກການປ່ອຍລາ. ນີ້ຄືສິ່ງທີ່ເຮົາໄດ້ຮູ້ເລີຍວ່າເຮົາຮັບຂ່າວປະເສີດນັ້ນ, ຂ່າວປະເສີດເປັນລິດອຳນາດ. ພະເຈົ້າຈຶ່ງບອກວ່າ ເມື່ອເຮົາຕ້ອນຮັບພະເຢຊູ, ບາງຄົນຈະຖືກຕ້ອນຮັບຈາກພະເຢຊູໃນການໄດ້ຍິນເລື່ອງລາວຂ່າວປະເສີດ. ແລ້ວກໍບາງຄົນກໍເຈັບປ່ວຍ, ລິດອຳນາດຂອງພະເຈົ້າຈະຮັກສາໂລກໄພໄຂ້ເຈັບຢູ່ໃນຊີວິດຂອງເຮົາ. ມີລິດອຳນາດຢູ່ໃນຊີວິດຂອງເຮົາ. ເມື່ອເຮົາເຫັນວ່າພະເຈົ້າຢຽວຢາຮັກສາໂລກຂອງເຮົາ, ພະເຈົ້າປົດປ່ອຍເຮົາອອກຈາກຜີມານຊາຕານ, ເຮົາບໍ່ຕ້ອງລະອາຍເລີຍໃນການປະກາດຂ່າວປະເສີດ. ດັ່ງນັ້ນ ຫຼາຍຄົນລະອາຍໃນເລື່ອງການປະກາດຂ່າວປະເສີດ. ຫຼາຍຄົນລະອາຍໄດ້ຮັບການຮັກສາໂລກຈາກພະເຈົ້າ, ບໍ່ກ້າປະກາດຂ່າວປະເສີດ. ການປະກາດຂ່າວປະເສີດນັ້ນ ມັນເປັນລິດອຳນາດຂອງພະເຈົ້າ. ເຮົາບໍ່ໄດ້ທຳດ້ວຍກຳລັງຂອງເຮົາເອງ, ແຕ່ທຳດ້ວຍລິດເດດຂອງພະວິນຍານບໍລິສຸດຂອງພະເຈົ້າຢູ່ໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ດັ່ງນັ້ນ ທຸກຄົນທີ່ໄດ້ຕ້ອນຮັບພະເຢຊູມາເປັນພະເຈົ້າ, ພະເຈົ້າປົດປ່ອຍເຮົາອອກຈາກຫຍັງ? ເຮົາເປັນພະຍານໃຫ້ກັບພະອົງ, ອອກຈາກການເຈັບປ່ວຍບໍ? ອອກຈາກການທີ່ມີບັນຫາໃນຊີວິດຂອງເຮົາ. ພະເຈົ້າປົດປ່ອຍເຮົາອອກຈາກທັງເລື່ອງການຕິດໜີ້ຕິດສິນບໍ? ພະເຈົ້າປົດປ່ອຍເຮົາອອກຈາກໂລກໄພໄຂ້ເຈັບ ຫຼື ອອກຈາກການໂສ້ຕວນໃນການເປັນບ້າບໍ? ເມື່ອເຮົາໄດ້ເຫັນການອັດສະຈັນຂອງພະເຈົ້າຢູ່ໃນຊີວິດຂອງເຮົາ, ບໍ່ຕ້ອງລະອາຍເລີຍພີ່ນ້ອງ. ເພາະວ່າເຮົາຕ້ອງເປັນພະຍານໃຫ້ເຂົາເຫັນພະເຈົ້າໃນຊີວິດຂອງເຮົາ. ເຮົາໄດ້ຮັບຂອງດີເຂົ້າມາໃນຊີວິດຂອງເຮົາ, ຄືຊີວິດຄຣິສຕຽນມີຄວາມຫວັງໜຶ່ງ ຄືຊີວິດຫຼັງຄວາມຕາຍບໍ່ໄປນະລົກ, ແຕ່ເຮົາໄປສະຫວັນຢູ່ກັບພະເຈົ້າ. ເພາະວ່າມະນຸດມີວິນຍານ, ຮ່າງກາຍນີ້ເປັນເຮືອນຂອງວິນຍານ. ເມື່ອຮ່າງກາຍເປັນເຮືອນຂອງວິນຍານແລ້ວ, ທຸກຢ່າງເມື່ອເຮົາ, ຮ່າງກາຍຂອງເຮົາມີຢູ່ສີ່ປັດໄຈໃນບັດນີ້. ໜຶ່ງ ຮ່າງກາຍ, ສອງ ນ້ຳຄືເລືອດ, ສາມ ຈິດວິນຍານ, ສີ່ ຈິດໃຈ. ດັ່ງນັ້ນ ຄືຢູ່ໃນສີ່ຢ່າງນີ້ ເຮົາຂາດຢ່າງໃດຢ່າງໜຶ່ງບໍ່ໄດ້. ເມື່ອພະວິນຍານ, ເມື່ອເຮົາຕ້ອນຮັບພະເຢຊູຄຣິດມາເປັນພະເຈົ້າຂອງເຮົາ, ມີພະວິນຍານບໍລິສຸດຂອງພະເຈົ້າຢູ່ພາຍໃນຊີວິດຂອງເຮົາ ແລະ ພະອົງສະຖິດຢູ່ໃນຈິດວິນຍານຂອງເຮົາ, ທຳງານຮ່ວມກັບຈິດວິນຍານຂອງເຮົາ. ຍັງຄິດວ່າເຮົາເປັນລູກ